ຕອນນີ້ກໍມາແວ່ຢາມບ້ານດັອກເຕີສອນ ຢູ່ບ້ານດົງໝາກແງວ ສະຫວັນນະເຂດ ເມືອງຈຳພອນຄືເກົ່າຕົວະບໍ? ບໍ່ ເມືອງ ອັນນີ້ແມ່ນອຸທຸມພອນບໍ? ອຸທຸມພອນບໍ? ອຸທຸມພອນບາດນີ້ ເພິ່ນກະ ອັນນີ້ເຮືອນສວນ ເຄີຍມາເທື່ອໜຶ່ງແລ້ວ ບ້ານເພິ່ນນະ ເຄີຍມາຖ່າຍຣີວິວ ຖ່າຍຮູບຖ່າຍຫອຍເທື່ອໜຶ່ງແລ້ວ ບາດນີ້ກໍເລີຍແວ່ຖ່າຍອີກວ່າ ຢ້ຽມຢາມເທື່ອທີສອງ ວ່າເປັນຈັ່ງໃດ ພວກນັ້ນວ່າສະປາເພິ່ນ ແໝ ຄົນນັ້ນເຊື້ອຊາດລາວ ສັນຊາດອາເມລິກາບໍ? ເອົາ ຫວ່ານລົງໄປເນາະ ສະເພິ່ນກໍບໍ່ທຳມະດາເດີ ເລິກຂະໜາດໃດນີ້ນະ ພຸ້ນນະ. ມື້ນີ້ເຮົາຊິເອົາປານີ້ມາກິນຫວາ? ພຸ້ນ ຢູ່ພຸ້ນມັນໂຕໃຫຍ່ ຢູ່ນອກພຸ້ນ. ເອົາ ຫາເອົາໂຕໃຫຍ່ໆ ເບິ່ງຊັ້ນນະ. ເອົາໄປກ້ອຍບໍ່ ຫຼືໄປປີ້ງ ໄປ ກ້ອຍ. ສຸດແລ້ວແຕ່ເຈົ້າຕອບໂລດ. ໂອ້ ປາກົດຫຼາຍເນາະ. ປາກົດເວລາ ບໍ່ເອົາເບັດໃສ່ແມ່ ຕັ້ງມາເບັດໃສ່ແມ່ບາດນີ້ນະ ຕຶກເອົາປາກົດຕິ. ເບິ່ງ ເບິ່ງປາກົດມັນ. ເອົາປາກົດເບິ່ງບາດນີ້ ປາກົດມາປີ້ງເຮົາ. ພຸ້ນ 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 ໝູໂຕນ້ອຍບໍ່? ພຸ້ນ. ທ່ານສອນ ໄດ້ລູກໄດ້ເມຍຢູ່ລາວພີ້ ມາຢູ່ຫຼາຍປີແລ້ວ. ເຄີຍມາຢາມເພິ່ນເທື່ອໜຶ່ງ. ວ້າ ທຸກຄົນ ທຸກຄົນ ມີເດີ ປາກົດຕາຍຍັງຫັ້ນ ປາກົດນີ້ນະ. ໂອ້ ປາກົດເອົາມາໜຶ້ງ ຄືຊິຄັກເວີຍ ເຮັດແກງສົ້ມ. ຕົ້ມໃສ່ອັນໜໍ່ໄມ້ສົ້ມບໍ ຫຼືວ່າແນວໃດ? ແກງໃສ່ໜໍ່ໄມ້ສົ້ມ. ລອງເບິ່ງດູ ບາດນີ້ໄດ້ບໍ່? ມັນຊິໄດ້ບໍ່ເດີ? ຢູ່ໃນນີ້ມີປາປາກພ້ອມຫວາ? ປາປາກ ນີ້ ໄດ້ແລ້ວເດ້ນີ້. ອັນນີ້ປາປາກ ໂຕນີ້ ໂຕນ້ອຍເວີຍ ໂຕນ້ອຍກະປ່ອຍ. ໂຕນ້ອຍປ່ອຍ. ມັນຂຶ້ນມາມີແຕ່ໂຕສ່ຳນັ້ນ. ຍັງບໍ່ຄິດເລີຍວ່າຊິຢາກກັບຄືອາເມລິກາຫວາ? ບໍ່ຄິດຫວາ? ບໍ່. ມີຄວາມສຸກລະ ມີຄວາມສຸກແລ້ວ. ໂອ້ຍ ຢາກກິນປາ ເຮົານັ່ງຊິດປຶບຊິ ຊິໄປໃສ? ຄວາມສຸກບໍ່ມີແລ້ວ ຫາສ່ຳນີ້ນະ. ແລ້ວ ໂອ້ ມັນໄປໃກ້ໆນີ້ຕົວະນີ້ ນີ້ໆໆ ເຕັມອາຍະຢູ່ໃນປານີ້. ໂອ້ ຢູ່ໃກ້ໆນີ້ ດັອກເຕີນີ້ ເອົາໃສ່ໃກ້ໆເບິ່ງນີ້. ປາ ວ່າໃຫ້ປາດຸກກ່ອນ. ປາກົດ ເຫັນໜວດມັນນີ້ນະ ປາກົດ. ໂອ້ ປາກົດ ຄືຊິຫຼາຍຂະໜາດ. ເອົາເບິ່ງ. ໂອ້ຍ ໂຕນີ້ ມັນເດີ. ເອົາລະ. ຄັນເອົາແຫລົງໄປນີ້ ເອົາຂຶ້ນບໍ່ໄຫວເດ້. ພຸ້ນຫຼາຍ. ເອົາ ໂອ້ ອັນນີ້ປາເຂັງ. ເອົາວ່າປາເຂັງນີ້. ໂອ້ຍ ໂຕນີ້ແມ່ນປີ້ງນີ້ສຸດຍອດເດ້ ປາເຂັງນີ້. ປີ້ງມັນຂະໜາດເດ້ ປາເຂັງນີ້. ໄດ້ດີ. ອໍ ປາເຂັງນີ້. ໂອ້ໂຫ. ແຕ່ລະມື້ແຕ່ລະເຊົ້ານີ້ ບໍ່ຫຍັງວ່າມານັ່ງເບິ່ງປາໃນໜອງນີ້. ກູຊິດ ກູຊິດປາແຕ່ລະມື້ແຕ່ລະມື້ ເມຍກູຈັ່ງວ່າຊິດ ຊິດຂຶ້ນມາຫຍັງລະ. ຊິດ ຊິດໝູ່ຊື່ໆ ຊິດໝູ່ຊື່ໆ ຫວາ? ວ່າໂຕນ້ອຍເຮົາກໍປ່ອຍ ໂຕໃຫຍ່ເຮົາກໍໄວ້ກິນ. ເພາະວ່າບັນຍາກາດຢູ່ແຖວບ້ານນອກບ້ານນາ. ປາກົດນີ້ເຮົາເອົາຂຶ້ນບໍ່ໄດ້ ມັນບໍ່ສູ້ກິນ. ໂອ້ ມັນບໍ່ສູ້ກິນເບັດ. ມັນເວລາເຮົາຫວ່ານຊິເຫັນບໍ່ ເຮົາຫວ່ານຊິມາຄ່ອຍ ມັນມາ ໂຕນີ້ເປັນ ມັນຂຶ້ນມາເປັນໜວດ ເປັນໜວດ ໜວດເດ້. ແລ້ວແມ່ນເພິ່ນ ແລ້ວແມ່ນ ປາກົດ ເຫັນບໍ່ ເຫັນບໍ່ ເຫັນບໍ່? ປາກົດມັນບໍ່ກິນເບັດຫວາ? ບໍ່ເລີຍ ເອົາ ເຫັນບໍ່? ນີ້ປາກົດບັກຫຼາຍ ໂຕໃຫຍ່ເດ້. ໄຫນ? ຮະ ມັນກິນແບບຊັ້ນປາກົດນະ. ເບິ່ງດູ ກູຊິລອງເອົາຄ່ອຍໆ ແບບນັ້ນນະ ນີ້ ຮະ ນີ້ກູຊິຄ່ອຍເອົາເບັດປ່ອຍລົງໄປຊິ. ນີ້ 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 ໃກ້ໆ ນີ້ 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 ເຂົາບໍ່ກິນເບັດ. ນີ້ ຈຶບ ຈຶບ ຈຶບ. ມີແຕ່ເອົາກະຕ່ອງມາ ອັນ ຕັກເອົາໂລດ. ບໍ່ໃຊ່ລະກະຕ່ອງ ເອົາໄດ້ປາກົດອີກບາດ. ມີປາກົດ ປາເຂັງ ປາປາກກະຢ່າມັນ. ນີ້ ນີ້ ກໍໄດ້ຫຼາຍເຕີບແລ້ວ. ເອົາເຂົ້າເຮັດກ້ອຍບໍ ເຮັດກ້ອຍ ເຮັດແກງ ກ້ອຍ ແກງສົ້ມ ແກງຫຍັງກໍໄດ້. ຄວາມສຸກບາດຊ່ຳເຖົ້າ. ແມ່ນຕົວະ. ຊິເອົາອັນປາໄວ້ຊິປາກົດກິນດອກ ເອົາໄວ້ ຢູ່ແບບມີຄວາມສຸກ. ຊີວິດແບບ ຊີວິດແບບນີ້ນີ້ ໂອ້ຍ ງ່າຍ ໆ ເບິ່ງບັກສີດານີ້ ຄົນບຳນານ. ຈັນ ໂອ້ ບັກສີດານີ້ຫຼາຍເນາະ. ດຽວເບິ່ງວ່າ ປາດໂທ້ ເຈົ້າ ຫຼົ່ນຖິ້ມຈົນບໍ່ອັນນັ້ນ ຫຼົ່ນ ໃຫ້ມັນຫຼົ່ນຖົມດິນນີ້ ບັກສີດາ. ເບິ່ງດູ. ຊິ ສີດາ ເບິ່ງອັນນັ້ນນະ ສີດາທຳມະຊາດມັນຫວານເດ້ເນາະ ສີດາ. ໂອ້ຍ ເບິ່ງດູ ກອງເປັນກອງເປັນອັນນັ້ນ. ໂອ້ ບັກສີດາດັອກເຕີ ມັນທຳມະດາເອີຍ. ພຸ້ນນະ. ໂອ້ ໂຕກໍບໍ່ຄ່ອຍກິນຫວາ? ບໍ່ແລ້ວ. ມັນເບື່ອບໍ່ ຫຼືຈັ່ງໃດ? ມັນກິນຫຼາຍໆ ມັນກໍເບື່ອເດ້. ມັນຫວານດີເດ້ ຫວານ ຫວານໃນແດງໆ. ມັນຕົ້ນ ມັນອັນນັ້ນ ບັກສີດາໃຫຍ່ກໍມີ ນະ. ມັນກຳລັງອັນນັ້ນ ເອົາໄປຈັກສາມຊິ້ນ. ຫຼົ່ນບໍ່? ຫຼາຍໂລດ ມັນຫຼົ່ນຊິ້ນຊື່ ໆ. ສະອອນບັກສີດາ ມັນຫອມຫວານດີເວີຍ. ຫອມຫວານດີ. ກົວ ອີຫຍັງກໍ ຈາກກົວ ກົວວ່າ ກົວວ່າ. ອັນນີ້ເຂົາຮ້ອງກົວວ່າ ຮະ. ກົວວ່າ. ຫຼົ່ນພ້ອມເນາະ ບໍ່ໄດ້ສົນໃຈ. ຊ່ຳຊິກິນ ຊ່ຳຊິກິນ. ອັນນີ້ກໍບໍ່ກິນ ເກັບ ໂອ້ຍ ໝູກໍມັກ ໝູມາກິນ ໝູ ໝູມາກິນບໍ່? ເອົາໄປໃຫ້ໝູກິນ ເກັບໄປໃຫ້ໝູນີ້. ຕາຍ ຄັນແມ່ນຢູ່ບ່ອນອື່ນນີ້ເຂົາຂາຍກັນ. ໄປຍ່າງເລາະຫຼິ້ນທາງຫຼັງບ້ານ ທາງຫຼັງບ້ານໄປ ອັບເກຣດເບິ່ງວ່າມີຫຍັງແດ່. ປີນີ້ມາຢາມ ປີນີ້ຕ່າງປີ ປີນີ້ຕ່າງປີກາຍເດີ. ເຮັດໄປ ນາງເອີຍ. ກໍເຮັດໄປແມ່ທີ່ບອກ. ຈັ່ງນັ້ນຜົວຊິຈັດການເອງດອກ. ມີຫຍັງແດ່? ໄກ່ໜອກໄກ່ນ້ອຍບໍ່ໄດ້ລ້ຽງວ່າປີນີ້? ລ້ຽງເດ້ ໄກ່ນ້ອຍນີ້ ມັນກຳລັງເບາະ. ກຳລັງເບາະ. ຍັງໄກ່ນ້ອຍຢູ່ ນີ້ຫວາ ເບາະໄກ່ນ້ອຍຢູ່. ຍັງບໍ່ເກາະກິນນີ້. ໄກ່ລາດບໍ່ ຫຼືແມ່ນ ໄກ່ລາດ ໄກ່ບ້ານເຮົານີ້ ບໍ່ແມ່ນໄກ່ພັນ. ປີນີ້ມັນລ້ຽງໝູ ປີນີ້ນະ. ໄປເບິ່ງໝູດູ. ມາຊຸດແລ້ວນີ້ບໍ່ມີໝູ. ມາຊຸດນີ້ເບິ່ງຕົ້ນມະຂາມ ແໝ ກູຫັ້ນ ປາໂທ້ ເບິ່ງດູ ຕົ້ນມະຂາມອະ ມຶງວ່າມັນຫຼາຍສ່ຳໃດ? ເບິ່ງໝູກ່ອນ. ອາດຈະເສຍນັ້ນ. ມີເປັດ. ໂອ້ ເປັດຫຼາຍຕົວະຊິ. ນີ້ບໍ່ ອັນນ່ະ ຄັນຈະກິນເລືອດປອກເລືອດເປັດນີ້ມັນສະບາຍຕົວະ. ມະຂາມມັນຈະຊິຫັກຄອພຸ້ນ. ອັນນີ້ແມ່ນມະຂາມຫວານຫວາ? ມະຂາມຫວານ. ໂອ້ ເວລາມັນ ໂອ້ ເບິ່ງ ເວລາມັນສຸກແລ້ວເປັນດອກຕໍ່. ອັນນີ້ນະ ຕົວນີ້ກໍມີ ຕະຫຼອດປີ. ໄກ່ນ້ອຍ ອັນນີ້ໄກ່ນ້ອຍນີ້ອະນຸບານເດ້ນີ້. ບັດໃຫຍ່ແລ້ວເຂົາປ່ອຍອອກ ເອົາບັດຕົວນັ້ນໃຫຍ່ໜ້ອຍໜຶ່ງເອົາມາໃສ່ ປ່ອຍອອກໄປ. ປຶບ ໂອ້ ຕົວນີ້ເປັນຫຍັງ ເປັນ ນີ້ວ່າໝູ. ນີ້ ເອົາ ໂອ້ ຕົວນີ້ມັນຈະ ກໍວ່າຍາວເນາະ. ເອົາມາທໍ່ບີແຂ້ງນີ້ ຫວາ ບັກສີດາໃຫ້ໝູກິນເສີຍວະນີ້. ໂອ້ຍ ກໍເບິ່ງດູ. ໂອ້ ເຫັນບໍ່ ກິນບັກສີດາ. ອັນນີ້ສອງ ອັນນີ້ອັນໝູຜູ້ຕົວໜຶ່ງ ເອົາປະໄວ້ອັນນັ້ນ. ເອົາ ມັນຫິວ ມັນຫິວໄອ້ທ້ອງມັນ ຈຶ່ງວ່າຍັງບໍ່ໄດ້ເກືອມັນ. ຈັກໜ້ອຍເຂົາເຈົ້າມາເກືອ ເກືອນີ້ ໂອ້ ອຸລຸຍເລີຍ ຕົວໃຫຍ່. ດຽວຈັກໜ້ອຍແມ່ມາເກືອພີ້. ໂອ້ຍ ໄກ່ຕົວນີ້ມັນຄືມາເຫງົາເດ້. ບາງມັນໄກ່ເຫງົາ ມັນເປັນຈັ່ງໃດວະ? ໂອ້ ບໍ່ມີໝ່ອງທາງໄປບໍ່? ໂອ້ ມັນ ເມື່ອມາ ຄາບໍ່? ຄາບໍ່? ຄາເດ້ ມັນຈຶ່ງວ່າ ນີ້ຄືໝູອີກວະ? ເອີຍ ມາຊຸດນັ້ນບໍ່ໄດ້ລ້ຽງໝູເນາະ? ບໍ່ແລ້ວ. ມາຊຸດນີ້ເຈົ້າລ້ຽງໝູຕົວນີ້. ອັນນີ້ມັນຖືພາແລ້ວຕົວນີ້. ຖືພາອີກ. ລ້ຽງເພື່ອວ່າຂາຍຕົວະ ໄດ້ແລ້ວກໍຂາຍ. ທີ່ເອົາລູກມັນນະ. ນີ້ຫວາ? ນີ້ເອົາມານຳເຈົ້າເຈັດໂຕ ໂຕສ່ຳບີແຂ້ງ. ອັນນີ້ແບບຊິວ່າແມ່ນໝູລາດກໍບໍ່ແມ່ນ. ໝູລາດ. ໝູລາດຫວາ? ໝູລາດ. ໂອ້ ສີດາ ໃຫ້ກິນສະບາຍ. ອັນນີ້ອ່າງປາ. ອ່າງປາ ຫາກບໍ່ມີປາ. ມີ ໂຕນີ້ເອົາປູກແດ ແໜ່ແດງ. ເຂົ້າໄປໃນນີ້ ນີ້. ແຕ່ກູຍັງບໍ່ໄດ້ຕັດຫຍ້າ ກູຍັງບໍ່ໄດ້ຕັດຫຍ້າເທື່ອ. ວະ ເພາະບໍ່ຮອດ ບໍ່ມີເວລາຊິຕັດ. ເຫັນວ່າຕະກີ້ໝາມັນແກະແປນເບິດເລີຍ. ອັນນີ້ ປາຢູ່ໃນນີ້ຫວາ? ປາຢູ່ໃນແຫຼະ ແຕ່ເອົາລ້ຽງແໜ່ແດງພ້ອມ. ແຕ່ນາຍແດງມັນບໍ່ເປີດແລ້ວ ຕັກໄກ່ໃຫ້ໄກ່ກິນ. ນີ້ມັນຢູ່ນີ້ ເພາະວ່າກູເຮັດທໍ່ເດ້ ກູເຮັດທໍ່ເຈາະສອດກັນເລີຍນະ. ທໍ່ລວງກັນໄປເລີຍ. ເອີ ມັນມີປາ ມີ ອັນນີ້ປາຄໍ່ ປາອັນນັ້ນ. ໂອ້ ປາຄໍ່ນີ້ມັນກິນປານ້ອຍເດ້. ເອີ ເບິ່ງບ່ອນ ໂຕນັ້ນກໍປາຄໍ່ ເຈາະລວງກັນໄປເບິດເລີຍເດ້. ໂອ້ ແຕ່ມັນຢູ່ ໂອ້ ມັນ ແລ້ວແມ່ນບັກມ່ວງ ບັກມ່ວງເປັນຊັ້ນນະ. ເອົາແລ້ວ ມ່ວງສອງລະດູວ່າຄືສາມລະດູນີ້? ສອງສາມລະດູ. ແລ້ວໂຕນ້ອຍໆເປັນເສີຍດ້ວຍນີ້. ເອີ ໂອ້ ໂອ້ ມັນຊິສຸກແລ້ວນີ້. ສຸກແລ້ວ. ຢາກວ່າໄດ໋ນີ້ ບັກມ່ວງສອງລະດູ ສອງລະດູ ສອງຫຼືສາມລະດູ ບໍ່ຈັກແລ້ວ. ມີອັນນ່າ ຄັນ ກົກແງຢູ່ຫັ້ນນະບໍ່? ຮະ? ແງບໍ່ ຫຼືວ່າມີຫຍັງ? ເອີ ອັນນັ້ນຫວາຍ ຫວາຍບໍ່? ອັນນີ້ແມ່ນໝາກລະມຸດຫວາ? ເອີ. ໂອ້ ມີໝາກລະມຸດຕົວະເສີ. ເອີ ມັນເປັນໝາກແລ້ວ ເປັນໝາກແລ້ວ. ເອີ ຄັນຕັດຫຍ້າແປວ່າມັນນັ້ນ ອັນນີ້ກໍບັກຕ້ອງ. ບັກຕ້ອງ ຫຍ້າຫຼາຍ. ແລ້ວກໍບັກກົກຫຍັງ ນ້ຳນົມບໍ່ ຫຼືວ່າ ບໍ່ ອັນນີ້ມັນບັກທຸລຽນ. ໂອ້ ທຸລຽນ. ແໝ ຄອງນ້ຳ ຄອງນ້ຳໂຕມັນເດ້ ມັນອອກມາ ໂຊລາເຊວ. ມັນບໍ່ປູກຕົ້ນບັກມ່ວງ ຄືເຈົ້າຂອງຍັງຊິຕັດຫຍ້າ ແລ້ວກໍຊິແປງໃໝ່ ບົວລະບັດໃໝ່ ບັກມ່ວງ. ມີອັນ ເຂົາຮ້ອງວ່າຕົວຫວາຍເນາະ ຫວາຍ ຫວາຍໄວ້ກິນ. ເອີ ປູກໄວ້ກິນຍອດມັນບໍ່ ຫຼືວ່າປູກ ຕົ້ນຫວາຍ ປູກໄວ້ ຕົ້ນຫວາຍ ຫວາຍ ປູກອັນນັ້ນໄວ້ ບັດນັ້ນລະມັນໃຫຍ່ແລ້ວກໍອັນນັ້ນ. ຕົ້ນຫວາຍ ເອົາໄປແຈ່ວກໍໄດ້ຕົ້ນຫວາຍ. ເອົາໄປມາຫຍ້າກໍມັນຊິຖ້ວມຕົ້ນບັກມ່ວງເບິດນັ້ນນີ້ ມຶງເບິ່ງນີ້. ບັກມ່ວງນີ້ມັນປູກງ່າຍເນາະ ບັກມ່ວງ. ຕົ້ນບັກມ່ວງ ຕົ້ນອັນນັ້ນປູກເຫັນບໍ່? ເອີ ຕົ້ນບັກອັນນີ້ນີ້ ຕົ້ນບັກເງາະນີ້ນີ້. ອັນນີ້ຜັກຂະບໍ່? ເອີ ຜັກຂະ. ເອີ ໃສ່ແກງໜໍ່ໄມ້. ໂອ້ ຊິເໝັນ ໆ ໃສ່ແກງໜໍ່ໄມ້ ແກງໜໍ່ໄມ້. ເອີ ຂອງເພິ່ນຕົວະນີ້ ຜັກຂະ. ອັນນີ້ກໍໜໍ່ໄມ້ນີ້ ໂອ້ຍ ໝູທາງອັນນັ້ນ. ເອີ ໜໍ່ໄມ້ກໍພໍໄດ້ກິນຢູ່ເດ້. ເອີ ພໍໄດ້ກິນ ເບິ່ງມັນເປັນປຸດຂຶ້ນມາເປັນດອກ ຂຶ້ນມານີ້ ນີ້ກໍໜໍ່ໄມ້ ນີ້ ຂຶ້ນມາພໍໄດ້ກິນໜໍ່ໄມ້. ອັນນີ້ພຸ້ນ ທາງໃນອີກ. ເດ້ ສຳລັບຊິກິນນີ້ສະບາຍເນາະ ຫັກຕັບໄປເລີຍ. ໂອ້ຍ ໂຕກອນນີ້ແຮງຫຼາຍ. ໂອ້ ໂຕກອນນີ້ແຮງຫຼາຍ. ອັນນີ້ປູກກັນ ຕົ້ນໄຜ່ເຈົ້າຂອງປູກ ໄຜ່ທຳມະດາ. ອັນນີ້ຕົ້ນບັກເງາະ. ໂອ້ ອັນນີ້ບັກເງາະເປັນລັກສະນະນີ້ຫວາ? ຕົ້ນໝາກພ້າວເຈົ້າຂອງນະ ບົວລະບັດເໝາະນະ. ຫຼືວ່າມັນນັ້ນເປັນນ້ຳບໍ່? ເປັນນ້ຳດິນເຈົ້າຂອງຫວາ? ຕົ້ນບັກມ່ວງເຈົ້າຂອງເຫັນວ່າປູກເລື້ອຍໆ ສຸດຈົນສຸດພຸ້ນເລີຍ. ບັກມ່ວງ ບັກເງາະ ບັກມ່ວງ ບັກມ່ວງ ມ່ວງ ແລ້ວພ້າວ ເວລາຕັດຫຍ້າແລ້ວເປັນຕາເບິ່ງນະ. ເພາະວ່າໄລຍະນີ້ບໍ່ມີເວລາຊິຕັດ ຈ້າງຄົນ ຄົນກໍບໍ່ມາອັນນັ້ນ. ເມຍກໍບໍ່ຢາກອັນນັ້ນແດ່. ທີ່ວ່າຕົ້ນໝາກມ່ວງເຈົ້າຂອງຂຸດເປັນຕົ້ນໝາກເງາະ. ມາໃຊ້ຊີວິດຢູ່ລາວນີ້ສະບາຍຫຼາຍບໍ່? ສະບາຍຫຼາຍ. ສະບາຍ. ບໍ່ໄດ້ຄິດຫຍັງ ບໍ່ໄດ້ ບໍ່ແລ້ວ ເລື່ອງບ້ຽວແມ່ນຫຍັງບໍ່ໄດ້ສົນໃຈ. ບໍ່ ບໍ່ສົນແລ້ວ ບໍ່ມີບ້ຽວ ບໍ່ຫຍັງ ບ້ຽວຍັງມີແຕ່ບ້ຽວອັນຄ່າໄຟ ຄ່າໄຟ ຄ່າຫຍັງທຳມະດາຖືກໆ. ເອີ ຄ່າໄຟ ຄ່າອັນນັ້ນ ຖືກໆ. ເອີ ເຮືອນກໍປຸກແລ້ວກໍແລ້ວບາດດຽວ ແລ້ວບາດດຽວ. ເອີ ບໍ່ອັນນັ້ນ ແລ້ວບາດດຽວ ເຮືອນກໍໄດ້ ບໍ່ຕ້ອງໄດ້ ຢາກກິນປາກໍປາຢູ່ໃນໜອງ ຊິເຮັດຈັ່ງໃດ ສະບາຍເນາະ ບໍ່ມີແນວເສຍນັ້ນ. ບໍ່ຈຳເປັນຊິໃຫ້ໃຫຍ່ເນາະ ສ່ຳຂອງ ສ່ຳຂອງເຂົາເຈົ້າບໍ່ໃຫ້ໃຫຍ່ ເອົາສ່ຳ ສ່ຳຂອງໂຕນີ້ ພໍພຽງ ສ່ຳຂອງເຈົ້າກໍເຫຼືອກິນແລ້ວນີ້ ພໍພຽງ. ນີ້ ນີ້ມີແຕ່ຕົ້ນໝາກອັນນັ້ນເບິດອັນນີ້. ອັນນີ້ ມີແຕ່ເວລາທີ່ເຈົ້າຂອງຊິຕັດຫຍ້າແລ້ວຊິແປງໃໝ່ເບິດ. ເອີ ແປງໃໝ່. ເອີ ແປງໃໝ່ ໃນໄລຍະນີ້ລະດູຝົນກໍເຮັດຫຍັງກໍຍາກ ຍາກເດ້ ເພາະວ່າຫຍ້າ ຍົກຫຍ້າກໍຂຶ້ນໄວ ໄວ ຂຶ້ນໄວ ເພາະວ່າມັນປຽກ ມັນ ອັນນີ້ກໍ ນ້ຳຫຼາຍ. ອັນນີ້ກໍຕົ້ນໝາກມ່ວງ. ນີ້ກໍຕົ້ນໝາກມ່ວງນີ້ ນີ້ ໝາກມ່ວງມັນ ເອີ ມ່ວງແລ້ວນີ້ ມ່ວງບໍ່? ປູກລຽນໄປເບິດອ້ອມສະເລີຍນະ. ອັນນີ້ນີ້ເຫັນບໍ່? ບໍ່ໃຫ້ວ່າງ ບໍ່ໃຫ້ວ່າງ ແຕ່ວ່າມັນຫຍ້າ ມັນຍັງຊິເອົາຫຍ້າອອກ ເອົາຫຍ້າອອກ ໝາກມ່ວງ. 2 ປີກໍໄດ້ກິນນະ 2-3 ປີກໍຂຶ້ນແລ້ວ. ນີ້ຫວາ ອັນນີ້ກໍຕົ້ນໝາກມ່ວງ. ເອີ ອັນນີ້ມັນຕົ້ນແມ່ນຫຍັງ ກະດອກແຄບໍ່ ຫຼືແມ່ນຫຍັງ? ອັນນີ້ຕົ້ນອັນນ່າ ຫຼິ້ນໄມ້ ຂົມກະເດົານີ້ແບບຍາມນີ້ບໍ່ເປັນດອກບໍ່? ບໍ່ ເປັນຍາມ ເປັນບາງຍາມ ມັນເປັນຍາມ ເປັນອັນນັ້ນເດ້. ຍັງຊິແປງໃໝ່ເບິດ ເພາະວ່າຫຍ້າມັນຂຶ້ນຫຼາຍ ເພາະຝົນຕົກກໍທິດນີ້ເບິດທິດ. ນີ້ໝາກຫຼິ້ນໄມ້ກໍໄດ້. ຈັກໜ້ອຍກໍໄດ້ກິນ. ໂອ້ ເລີ່ມຊິເປັນແລ້ວເດ້. ຫຼິ້ນໄມ້ຄົບຊຸດ. ບັກສີດາເປັນຫຼາຍ ພິດສີດາເປັນຫຼາຍອີ່ຫຼີ. ກໍມີໂອກາດເທື່ອທີສອງກໍມາຢ້ຽມຢາມທ່ານສອນ ກໍປະມານນັ້ນແຫຼະເນາະ ກໍຖືວ່າ improve ໄປຕິກໆ ການມາຢູ່ເມືອງລາວກໍໄດ້ ບໍ່ໄດ້ຄິດຫຍັງຫຼາຍ. ຍາມໃດເຮົາຄິດ ງ່າຍ ໆ ຍາມໃດເຮົາຄິດຢາກໄປກິນແຮມເບີເກີ ເຮົາກໍໄປ ໄປ ແຕ່ວ່າເຮົາໄປ ເພາະວ່າເຮົາຍັງມີພີ່ມີນ້ອງ ເຮົາເຄີຍຢູ່ຫັ້ນ ໄປ. ຄັນຢາກກິນກຸ້ງ ກຸ້ງຕຳກໍຕະນາງກໍມີ ເຮົາມາ. ໂອ້ ກຸ້ງກໍມີວະນີ້? ມີກຸ້ງ ກຸ້ງຝອຍ ຫອຍກໍບັກຫຼາຍ ວ່າ ຫອຍກຸ້ງວ່າຊັ້ນ ເຫັນບໍ່? ຫອຍສາລີບໍ່? ຫອຍໃຫຍ່ ຫອຍສາລີ ຫອຍອັນນັ້ນບັກຫຼາຍ. ແລ້ວບັດນີ້ມັນກໍງາມ ເພາະວ່າທົ່ງໄຮ່ກາງນາອ້ອມຂ້າງອ້ອມແອວ ແມ່ນຕົວະ ບັນຍາກາດຍາມນີ້ແປວ່າຄັກຫຼາຍ. ຍ່າງໆໄປລີ້ເພິ່ງເບິ່ງ ແບບວ່າເບິ່ງທົ່ງໄຮ່ກາງນາແຖວໆນັ້ນ. ບ້ານທ່ານສອນນີ້ມາງ່າຍໆ ມາເລກ 13 ໃຕ້ ແລ້ວກໍມາເຫັນບ້ານດົງໝາກແງວ ກໍລ້ຽວແວັບເຂົ້າມາເລີຍ ຄືວ່າທາງເຮົາຊິໄປອັນນ່າ ເຊໂນ ຫຼືວ່າສະຫວັນ. ອັນນີ້ສະໂຕນີ້ມີໂຄງການອີ່ຫຍັງ ຫຼືວ່າປ່ອຍໄວ້ຊື່ໆວະ? ປ່ອຍໄວ້ຊື່ໆ ມີແຕ່ຊິອ້ອມຮົ້ວອ້ອມຫຍັງໄວ້ ຊິອ້ອມຮົ້ວໄປເລີຍ. ຫຼືວ່າເຖິງທາງພຸ້ນນີ້ມີໂຄງການຫຍັງ ບໍ່ຮູ້ຈັກໄວ້ໃສ? ເບິ່ງວ່າຈະເຮັດຕະຫຼາດນ້ອຍ. ຕະຫຼາດນ້ອຍບໍ? ພໍໄດ້ ບາງເທື່ອກໍມີຄົນເອົາຂອງມາຂາຍ. ແປວ່າຊິໄຖຊິອັນຄັກແນ່ ເຮັດຄັກແນ່ລະເຈົ້າ. ໂອ້ ໂຕນີ້ເລິກເຕີບຕົວ ສະໂຕນີ້. ໂຕນີ້ພຽງແອວ ພຽງແອວ. ປາທຳມະຊາດຕິ? ໄປຮອດ ປາທຳມະຊາດ ປາຄໍ່ ປາດຸກທຳມະດາ. ໄປຮອດຫັ້ນພຽງຄໍພຸ້ນນະ. ໂອ້ ຄືຝົນຕົກຍາມມື້ແລງມານີ້ ເອົາໂຄມໃສ່ຫົວແລ້ວອອກມາຍ່າງ ເຫັນກົບຂຽດຮ້ອງບໍ່? ເບິ່ງປາມັນໄຫຼອອກນີ້ ເຫັນບໍ່? ໂອ້ ເວລານ້ຳໄຖອອກມາ ມັນໄຫຼມັນອອກມາພີ້ຫວາ? ໄຫຼ ໄຫຼ. ໂອ້ ມັນລື່ນ ນ້ຳມັນຫຼາຍແລ້ວ ລົ້ນໄຫຼ ມາທາງນີ້ ອອກ. ປາມັນກໍໜີໝົດຕົວຊັ້ນນະ. ໂອ້ຍ ກໍຢ່າມັນ ຢ່າມັນ ປາທຳມະຊາດ. ໄປຍ່າງໄປເບິ່ງທົ່ງນາແຖວໆນີ້ ກໍຖືວ່າເຮັດໄປເທື່ອເລັກເທື່ອນ້ອຍ. ມື້ ແຕ່ວ່າ ມື້ ໂຄງການນີ້ຍັງຊິເອົາອັນນັ້ນມາ ອັນແນວໄຖນ້ອຍມາກວນດິນ ຊິປູກໃໝ່ອີກບັດນີ້. ໂອ້ ເຮັດໃໝ່ບັດນີ້ ຊິປູກດອກໄມ້ ຂຶ້ນໃໝ່ ປູກດອກໄມ້ ເພາະວ່າດຶງດອກໄມ້ອອກເບິດເລີຍເດ້. ອັນນີ້ແມ່ນອັນ ຫົວສີໄຄ ຫົວສີໄຄ ແປວ່າດຶງ ເອົາອອກຊະຕົວນີ້ ດຶງ ເຈົ້າຂອງດຶງຕົ້ນດອກໄມ້ ມັນເຖົ້າ ມັນແກ່ແລ້ວ ດຶງອອກມາ ບັດນີ້ມັນຊິມາກວນດິນ ກວນດິນປູກໃໝ່. ແມ່ນ ປູກອີກ. ມັນຊິຊອກດິນບລັອກມາໃສ່ໃໝ່. ມາຢູ່ນີ້ກໍເຮັດເທື່ອລະໜ້ອຍໄປ ເຮົາກໍບໍ່ໄດ້ວ່າຕັ້ງໃຈວ່າຊິເຮັດແມ່ນບໍ່? ຢູ່ນີ້ມັນນ້ອຍ ຕົ້ນໝາກມ່ວງເຈົ້າຂອງປູກມາໄດ້ເທົ່າໃດ 7 ປີໂຕນີ້. ຫາຊິໄດ້ກິນໝາກປີນີ້. ໂອ້ ທົ່ງນາເນາະ ໄປເບິ່ງທົ່ງນາເບິ່ງ. ໂອ້ຍ ນານີ້ມັນ ຍາມມັນເປັນເຂົ້າເປັນຫຍັງມາ ເຮົາເບິ່ງແລ້ວ ໂອ້ຍ ແປວ່າພູມໃຈ ໄດ້ຍິນ ໄດ້ກິນເຂົ້າທີ່ວ່າເປັນຮວງເຂົ້າມາໃນດັງ. ນີ້ ມັນແບບວ່າ ທາງຫຼັງບ້ານນີ້ ເຂົ້າ ມີເຂົ້າໃນນາກໍຫາປຽບບ່ອນ ຫາບໍ່ໄດ້ອີກແລ້ວ ທຳມະຊາດ ທຳມະຊາດ. ແລ້ວສະຫວັນນະເຂດນີ້ ເຮົາຂີ່ລົດມານີ້ ໂອ້ ເຂົາເຈົ້າປູກເຂົ້າປູກອ້ອຍຫຼາຍ ອັນນັ້ນກໍທີ່ໄກໆ ຫັ້ນແມ່ນສວນອ້ອຍ ກວດປູກຫຼາຍອີ່ຫຼີ. ສະຫວັນນະເຂດນີ້ ເຮົາວ່ານີ້ໃນປະເທດລາວນີ້ບໍ່ສູ້ສະຫວັນນະເຂດຈັກບ່ອນເລື່ອງປູກເຂົ້າ. ປູກເຂົ້າ ອັນນີ້ເຂົ້າດຳ ເຂົາເຈົ້າດຳ ຫວາ? ອໍ ກໍ ບາງບ່ອນກໍເຂົ້າຫວ່ານ. ມາໃຊ້ຊີວິດຢູ່ນີ້ມັກແບບວ່າທົ່ງໄຮ່ກາງນານີ້ ກໍຍັງວ່າຮອບສອງມາຢາມເພິ່ນ ກໍເພາະວ່າມາເບິ່ງວ່າຄວາມຄືບໜ້າເປັນແນວໃດ ຊິຢູ່ແບບໃດ ກໍ ລ້ຽງໝູ ກໍຍັງ ແຫຼະເຈົ້າ ກ້າວໜ້າຄືເກົ່າ. ມາສຸດກ່ອນບໍ່ມີໝູ ບາດນີ້ເພິ່ນລ້ຽງໝູຕື່ມບາດນີ້. ໂອ້ຍ ລາຍໄດ້ເສີມເຂົ້າມາອີກ ລາຍໄດ້ເສີມເຂົ້າໄປ. ອັນນີ້ຕົ້ນອັນໄຜ່ ອັນນັ້ນລ້ຽງນ້ອງ ມາເດັດເຫັນບໍ່? ມັນຂຶ້ນມາແລ້ວກໍຫັກໄປຊີ້ລະ ໃຫ້ໝູກິນ. ອັນນະ ຫັກໄປ ໃຫ້ໝູກິນ. ບັກຂາມມາຫຼາຍແທ້ ບັກຂາມ ເກັບ ຂາມຫຼາຍ. ຕົ້ນນ້ອຍໆ ຄືວ່າເປັນຂະໜາດຫວາ? ຕອນນີ້ໝູເພິ່ນຈະກິນຮຳແລ້ວຕອນນີ້ນະ. ຕອນນີ້ດັອກເຕີສອນກຳລັງປຸງແຕ່ງອາຫານໃຫ້ໝູ. ພັນລະຍາເພິ່ນລະກະເຮັດວຽກສ່ວນໃຫຍ່ເປັນຫົວໜ້າຄອບຄົວຢູ່ພຸ້ນ. ອັນນີ້ໃສ່ອັນນະ ອາຫານຄູ່ ແໝ ເມຍເພິ່ນຮູ້ຈັກໄດ໋ ອາຫານເສີມ ອາຫານເສີມຂອງອີ່ມອ່ອນພັດ. ໄດ້ ເປັນແບບວຽກປະຈຳມື້ເທື່ອຊ່ອຍເມຍຊັ້ນດອກ. ແປວ່າ ຈຸດໜັກມັນເຈົ້າຂອງບໍ່ໄດ້ເຮັດດອກ. ມີແຕ່ເມຍກັບລູກ ຊ່ອຍກັນໄປແລ້ວເນາະ. ມີແຕ່ເມຍກັບລູກແຫຼະ. ເຮັດນັ້ນເນາະ. ນ້ຳມີຢູ່ພຸ້ນເດ້. ໂອ້ຍ ມີສາມໂຕ. ໄປ ນີ້ລະຊີວິດປະຈຳວັນຂອງອັນນ່າ ຕູ້ສອນກໍໄດ້ ມາຢູ່ລາວ. ໝູເຮົາອອດແອດອອດແອດຢູ່. ແນ່ ລຽບຮ້ອຍແມ່ນບໍ່? ແບບນີ້ ຮະ ເປັນແນວນັ້ນຕົວະ ເກືອໝູບໍ່ໄດ້ຍາກ. ບໍ່ຍາກເດ້. ຮະ ຕ້ອງໃຫ້ມີນ້ຳຫຼາຍໆ. ໂອ້ ບໍ່ໄດ້ເອົາອາຫານເສດວ່າ ບໍ່ມັກແນວນັ້ນຫວາ? ອາຫານເສີມກໍປົນນຳກັນເລີຍ. ປົນໄປເລີຍ. ແລ້ວເອົາຫົວອາຫານຢູ່ຫວາ? ບໍ່ມີ ບໍ່ໃສ່ຕິ? ຫົວອາຫານເຮົາໃສ່ປົນນຳກັນເລີຍເດ້. ກໍວ່າສະອາດຕົວະ ຄອກໝູນີ້ກໍໄດ້. ໝູມັນກໍ ລ້າງ ປົກກະຕິກໍມັກເປື້ອນຢູ່ແລ້ວ. ເຮົາລ້າງທຸກມື້ເດ້. ເຊື້ອຊາດລາວ ສັນຊາດອາເມລິກາ ໄປຢູ່ອາເມລິກາຕັ້ງວ່າ 40 ກວ່າປີ ຍັງບໍ່ລືມບ້ານເກີດເມືອງນອນ ຍັງມັກເກືອເປັດເກືອໄກ່ເກືອໝູຢູ່ ມັກແນວນີ້ຫວາ? ໂອ້ຍ ຄວາມສຸກຂອງເຮົາເດ້. ຄວາມສຸກຫວານີ້ນະ? ບັ້ນປາຍ ເອົາ ມັກແນວໃດກໍເຮັດ ບັ້ນປາຍ. ເພາະວ່າເຄີຍເຮັດມາແຕ່ນ້ອຍເນາະ ແມ່ນບໍ່? ນຳພໍ່ນຳແມ່. ອັນນີ້ກໍອີກຄອກໜຶ່ງນະ. ບໍ່ທັນໄດ້ຂາຍຕົວະໝູນີ້. ຮະ? ບໍ່ທັນໄດ້ຂາຍບໍ່? ຍັງ. ຕອນນີ້ກຳລັງເລີ່ມຕົ້ນໝູ. ແລ້ວ ໃນໂຕນັ້ນບັດນີ້ ກໍ ກໍເອົາອີກເບິ່ງ. ກໍສະຫຼຸບແລ້ວວ່າ ເພິ່ນກໍຍັງສືບຕໍ່ວຽກທີ່ເຄີຍເຮັດທຸກມື້ຢູ່. ສະແດງວ່າເຮັດໄປເທື່ອເລັກເທື່ອນ້ອຍ ເປັນຄວາມສຸກຂອງເພິ່ນ. ຄືວ່າມາຢູ່ລາວເຮົາກໍແບບໃຊ້ຊີວິດແບບບໍ່ໄດ້ຄິດຫຍັງຫຼາຍ. ສ່ວນລາວກໍບໍ່ໄດ້ໃຫຍ່ພໍເທົ່າໃດ ແຕ່ວ່າລາວກໍມີຄົບທຸກຢ່າງແບບວ່າພໍພຽງ. ປູກນັ້ນປູກນີ້ ມີສວນສະມີຫຍັງກໍຖືວ່າໃຊ້ໄດ້ ມີເປັດ ມີໄກ່ ມີໝູ ມີຫຍັງ ແລ້ວກໍຖືວ່າໃຊ້ໄດ້ແບບ ຖ້າຫາກຢາກມາໃຊ້ຊີວິດແບບທຳມະຊາດ ຫຼືວ່າຊົນນະບົດ. ເທົ່ານັ້ນເດີ ຄລິບໂຕນີ້ກໍມີເທົ່ານີ້ແຫຼະເດີ. ຂອບໃຈທີ່ວ່າພີ່ໆນ້ອງໆທີ່ວ່າຕິດຕາມເຮົາຕະຫຼອດ.